ນ້ອງ ຈັ່ງຊິແລ້ວ ກະວ່າ? ປະມານບໍ່ໄດ້ພົດອົກວ່າ ແຕ່ປີກາຍນັ້ນ ຮູ້ 2 ທິດ 3 ທິດສ່ຳນັ້ນ. 2 ທິດ 3 ທິດໂຢ. ສ່ຳນັ້ນເດ້ ເຂົ້າບໍ່ໄດ້ງາມ ບໍ່ຍາກເຖິງພຸ້ນພູ. ຄະແນນວ່າເຮົາໄດ້ຕື່ນແຕ່ເຊົ້າແລ້ວ ມັນກະຊິງ່າຍນີ້ເນາະ. ໂດຍ. ມັນກະຊິໄດ້ໄວຢູ່ນະບ່າວເນາະ. ວ່າບໍ່ໄດ້ຂຶ້ນພູສ່ຳນີ້ ມັນສະບາຍ ຫຸດເຂົ້ານີ້ ຂຶ້ນພູທາງພຸ້ນພູ ຈັກໜ້ອຍກໍ ເອົາ ກາບສະບາຍດີ ແລະ ສະຫວັດດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມພີ່ນ້ອງເນາະ. ເປີດພາບມາມື້ນີ້ເນາະ ກໍຢູ່ທີ່ບ້ານນ້ອງມາຍພີ່ນ້ອງເອີຍນະ ຄືເກົ່າຄືເດີມເນາະ. ສະບາຍດີ. ສະບາຍດີ. ໂດຍ ອີ່ຫຼ້າເນາະ ຂໍອະນຸຍາດແດ່ເນາະ ກຳລັງຖອນຫຍ້າຢູ່ເນາະ. ໂດຍ. ຫຍ້າພີ່ນ້ອງເນາະ ມັນຢູ່ນີ້ເດ້ ມັນຢູ່ໃນຕົ້ນໝາກກະໂພດເພິ່ນພີ່ນ້ອງ. ບໍ່ດົນຈັກໜ້ອຍກໍໄດ້ກິນແລ້ວໝາກກະໂພດນະ ນ້ອງມາຍເນາະ. ໂດຍ. ອັນນີ້ຜັກອີ່ຕູ່ ໂອ້ ເບິ່ງ ໂອ້ ຫອມອີ່ຫຼີ. ບໍ່ໄດ້ໃສ່ປຸ໋ຍບໍ່ອັນນີ້ນ້ອງ? ບໍ່ ທຳມະຊາດ. ອັນນີ້ຕົ້ນມະຂາມ. ໂດຍ. ຕາຍແລ້ວນະອັນນີ້. ຍັງ. ເອົາມາປູກຕອນໃດນີ້ເນາະ? ຕົ້ນແລກເອົາແຕ່ເຮືອນຫຼັງເກົ່ານັ້ນ. ຕິດຢູ່ແລ້ວຫວາ ຍັງບໍ່ໄດ້ຕາຍຕິ? ຊິລອດຢູ່ບໍ່ນີ້? ຮາກມັນເດີນຢູ່ບໍ່ນີ້? ບໍ່ຮູ້ຄືກັນ. ປູກຕອນໃດນີ້ນ້ອງ? ຕອນເຮົາເຮັດສວນນີ້. ໂອ້ ຫົດຢູ່ບໍ່? ຍັງບໍ່ຮູ້. ຜັກຫຍັງຊະອັນນີ້? ຮະ? ຜັກສະໄລ. ຜັກສະໄລນະອັນນີ້. ໂດຍ. ຕົ້ນຜັກສະໄລ. ອັນນີ້ຕົ້ນບ້ານເຈົ້າຮ້ອງຕົ້ນຫຍັງນີ້? ບໍ່ຮູ້. ຕົ້ນບີອຽນ. ຖອນຖິ້ມເບິດນີ້ ພວກນີ້ນະ. ບໍ່ຮູ້ ບໍ່ເຄີຍ. ມື້ນີ້ບໍ່ໄດ້ໄປຮູດເຂົ້າບໍ່? ບໍ່ ເຮົາຈະໄປຢູ່ ແຕ່ຝົນຕົກແຕ່ເຊົ້າ ປະມານຮອດ 8 ໂມງ ຊິໄປບໍ່ໄດ້ແລ້ວ ແມ່ເຮົາເມືອຢູ່ນັ້ນໄປເອົາເພຍບັດ. ຢ້ານເຂົ້າປຽກແຕ່ມື້ເຊົ້ານີ້ ເຂົາບໍ່ໄດ້ນອນ ມາປຽກຢູ່ໃນກະຕູບນ້ອຍ. ອໍ ແມ່ເຈົ້າລາວເຂົ້າມາເອົາເພຍບັດບໍ່? ໂດຍ ເຂົາໄປອີກ. ໄປປົກເຂົ້າບໍ່? ໂດຍ. ເມື່ອວານນີ້ຄືວ່າເຈົ້າລົດລົ້ມບໍ່ເມື່ອວານນີ້ ຫຼືວ່າແນວໃດ? ໂດຍ ລົດລົ້ມ ເຮົາຢ້ານຂຶ້ນ ເຮົາຂຶ້ນແລ້ວ ພູນັ້ນຂຶ້ນບໍ່ໄດ້ ລົດມັນຍາກ ເສັ້ນທາງມັນເປື້ອນ ເຮົາເມືອອີກ ຢ້ານບໍ່ຮອດຢູ່ໃນໄຮ່. ເຮົາເມືອແຕ່ໄປຫາ ມັນ ທາງມັນລື່ນ ລົດລົ້ມບໍ່? ໂດຍ. ເຈັບບໍ່ຄົນ? ບໍ່. ເຈົ້າບໍ່ໄດ້ເຈັບ? ໂດຍ. ລົດເດ້ຊະ ເຈັບບໍ່? ລົດກໍບໍ່ໄດ້ຄືກັນ. ລົດກໍບໍ່ໄດ້ເຈັບ. ໂດຍ. ເຈົ້າຊ້ອນນ້ອງເຈົ້າບໍ່? ໂດຍ. ຮູດໄດ້ຈັກກະສອບແລ້ວນ້ອງ? ສອງແລ້ວ. ໄດ້ສອງແລ້ວ? ໂດຍ ພໍ່ຂ້ອຍແມ່ເຮົາ. ມັນຝົນຕົກມື້ນີ້ພີ່ນ້ອງເອີຍເນາະ ຝົນຕົກຫາກະຢຸດນີ້ເດ້ ແບບວ່າມັນຕົກລິນໆ ບາດຄ່ອຍບາດແຮງເນາະ ນ້ອງມາຍເນາະ. ໂດຍ. ແທບຊິແບບບໍ່ໄດ້ຢຸດເລີຍພີ່ນ້ອງ. ມາໝາກຖົ່ວກໍມີແມ່ນບໍ່ນະ? ໂດຍ ຢູ່ໄຮ່ເຮົາກຳລັງຊິງາມ. ໜ້ອຍກໍໄດ້ກິນແລ້ວ. ຂະໜາດລາວບໍ່ໄດ້ໄປອັນນັ້ນພີ່ນ້ອງເນາະ ລາວບໍ່ໄດ້ໄປຮູດເຂົ້າ ລາວກໍເຂົ້າສວນເນາະ. ນີ້ແຫຼະ ມາຖອນຫຍ້າອອກຈາກຕົ້ນໝາກກະໂພດ ຕົ້ນ ໂອ້ ໝາກກະໂພດ ແລ້ວກໍຕົ້ນອັນນີ້ເນາະ. ນີ້ເດ້ ເຄືອອັນນີ້ພີ່ນ້ອງ ແລ້ວກໍຜັກນາງຕູ ຕົ້ນຂ່າ ອັນນີ້ຂ່າຫຍັງຊັ້ນນີ້ນ້ອງ? ຫຶ? ບໍ່ຮູ້. ຂ່າປ່ານະ ຂ້ອຍວ່າເນາະ. ຂ່າປ່າ. ປົ່ງແລ້ວເດ້ນີ້ ນີ້ມັນປົ່ງແລ້ວພີ່ນ້ອງ ປົ່ງຍອດ ປົ່ງຫຍັງແຫຼະເນາະ. ອັນນີ້ບໍ່ຮູ້ວ່າຊິລອດບໍ່ອັນນີ້ເນາະ. ຕົ້ນມະຂາມຫວານ ແມ່ນບໍ່? ມະຂາມຫວານບໍ່? ໂດຍ. ຢ້ານເຂົາບໍ່ໄດ້ລອດ. ນ້ອງທາຍໄປໃສຊະນ້ອງມາຍ? ເຂົາໄປຫຼິ້ນ. ໄປຫຼິ້ນແລ້ວ. ໃນສວນລາວນັ້ນລາວປູກຫຼາຍຢ່າງເລີຍເດ້ພີ່ນ້ອງ. ອັນນີ້ເຄືອໝາກຖົ່ວ ອັນນີ້ຜັກນາງເລີດພີ່ນ້ອງເນາະ. ອັນນີ້ໝາກສາລີເນາະ. ຕົ້ນຫຍັງຊະອັນນີ້ນ້ອງ? ນີ້ ຕົ້ນຫຍັງອັນນີ້? ຍັງບໍ່ ຫຶ? ຍັງບໍ່ຄືກັນ ບໍ່ ລົກຖິ້ມບໍ່ ອັນນີ້ຕົ້ນຫຍັງ? ຕົ້ນຫຍ້າ. ແມ່ນບໍ່ຫຍ້າ? ອັນນີ້ໝາກຂີ້ຫູດບໍ່? ໂດຍ. ໂອ້ ຊິລອດຢູ່ບໍ່ນີ້? ຊິລອດ. ຄະແນນມັນເກີດນີ້ ໂອ້ ຊ່ຳຊິກິນນີ້ເນາະ. ໂດຍ. ອັນນີ້ແມ່ນຫຍັງນີ້? ບ້ານເຈົ້າຮ້ອງ ຜັກງໍ. ຜັກງໍ. ໂດຍ. ຫອມໃບເລື່ອຍ ບ້ານຂ້ອຍຮ້ອງ ຜັກຫອມເປ. ໂອ້ ມີຜັກນອກກໍມີ ປູກນະຜັກນອກນະ. ໂດຍ. ປູກໄວ້ເບິດເລີຍນີ້ເນາະ ພີ່ນ້ອງເອີຍເນາະ. ມັນບໍ່ໄດ້ຍາກ ຊິກິນກໍເອົາ. ເອີ ແລ້ວກໍອັນນີ້ ຫົວຈິງໄຄນີ້. ໂດຍ. ຕອນນັ້ນປູກຍັງນ້ອຍໆເນາະ. ໂດຍ. ຕອນເຮົາເລາະ ພາເລາະເບິ່ງອະພີ່ນ້ອງ ບັດນີ້ແຕກກົກແຕກກໍຂະໜາດເລີຍ ບັດນີ້ເຕັມເບິດເລີຍ. ປູກແຕ່ທາງເບົາເຊງມາຊື້ໃຫ້ ຊ່ຳຊິກິນບັດນີ້ເນາະ ນ້ອງມາຍ. ໂດຍ. ຢາກໃສ່ຕົ້ມເປັດຕົ້ມໄກ່ກໍໄດ້ ນີ້ ອັນນີ້ມັນອັນນີ້. ໂດຍ. ໂອ້ ມັນແກ້ວພີ່ນ້ອງເນາະ. ໂອ້ ຫຼາຍຢ່າງ ຕົ້ນມະເຂືອ ບໍ່ໄດ້ເຂົ້າສວນລາວແຕ່ເຫິງແລ້ວພີ່ນ້ອງເນາະ. ໂດຍ. ເຂົ້າມາບັດນີ້ລາວວ່າມີຫຼາຍຢ່າງແລ້ວ ທີ່ວ່າລາວປູກມ້ຽນເນາະ ກໍຄືຂີ້ເລື່ອຍເນາະ ທີ່ເອົາຈາກກົບໄມ້ເນາະພີ່ນ້ອງ ເອົາມາຫວ່ານໄວ້ແຖວນີ້ເລີຍນີ້. ອັນນີ້ແມ່ນຫຍັງນີ້? ໝາກແຕງບໍ່? ໝາກແຕງ. ໂອ້ ໂອ້ ນີ້ ໃບບົວບົກນີ້ ບັກໃຫຍ່ໆເນາະ ມາຍເນາະ. ໂດຍ ງາມ. ງາມອີ່ຫຼີພີ່ນ້ອງ ໃບບັກໃຫຍ່ໆເລີຍ ໃຜຊ້ຳໃນນີ້ກິນເລີຍນີ້ ໃບບົວບົກນີ້. ເຕັມຢູ່. ເອົາມາແຕ່ໃສນີ້ນ້ອງ ມາປູກນີ້? ເອົາມາແຕ່ ອໍ ມາແຕ່ ນີ້ຕົ້ນໝາກກະທັນ ໝາກກະທັນຫວານບໍ່? ຢູ່ ຕົ້ນໝາກກະທັນທາງເບົາຈັນເພິ່ນຊື້. ໂອ້ ກະທັນຫວານ ກະທັນຫວານ. ໂດຍ. ຄັກແລ້ວ ຄັກແລ້ວ. ຜັກບົວກໍມີ ປູກແມ່ນໝົດເລີຍນີ້. ຫວ່ານຫຍັງຊະອັນນີ້? ຮະ? ຜັກກາດ ຜັກກາດ. ຕົວນີ້ໝາກເຜັດເຮົາປູກນີ້. ໃສ? ໝາກເຜັດ. ໝາກພິກເຈົ້າຫວ່ານບໍ່ນີ້ນະ? ໂດຍ. ໂອ້ ຂ້ອຍໄປຢຽບບໍ່ກະຖືກ. ບໍ່ນະ ບໍ່ໄດ້ຖືກ ບໍ່. ໝ່ອງຂ້ອຍຢຽບເດ້ນະ. ຂ້ອຍຊິປູກໃຫ້ມັນຫຼາຍຈັກໜ້ອຍ ເຮັດສວນຢູ່ໃນນ້ຳຫ້ວຍ. ໃສ? ນີ້. ເອີ. ປູກມັນຫຼາຍໂລດ. ຫວ່ານໃຫ້ມັນເບ້ຍໃຫຍ່ກ່ອນເນາະ. ໂດຍ. ໂອ້ ເບ້ຍໝາກພິກເນາະນີ້ເນາະ. ໂດຍ. ແຕ່ຕອນນັ້ນ ຊ່ຳນັ້ນແຫຼະ ໃຫ້ປູກຢູ່ໄຮ່ກໍຄືກັນແບບນີ້ ຈົນປູກ. ຕອນນັ້ນໃຫຍ່ຂ້ອຍເອົາຕົ້ນໜຶ່ງຊິເຮັດກ່ອນ. ໂອ້ ນີ້ກໍປູກແມ່ນຢູ່ໃນນີ້ ນີ້ ຜັກອັນນັ້ນພີ່ນ້ອງ ຜັກນອກ ໃບບົວບົກເນາະ. ຈັກໜ້ອຍກໍເຕັມຢູ່ເດ້ນ້ອງມາຍເນາະ ໝາກກະເພາະ ກະໂພດລາວນີ້. ໃຜເປັນຄົນປູກໝາກກະໂພດນີ້ມາຍ? ຕົວໃດ? ກະໂພດແລ້ວໃຜປູກນີ້? ເຮົານີ້ ທັງແມ່ຕູ້ ທັງແມ່. ອັນນັ້ນເບິດແລ້ວເດ້ນີ້ ມັນເລີ່ມໃຫຍ່ແລ້ວນີ້ ຈັກໜ້ອຍກໍໄດ້ກິນແດ່. ຜັກບົວລາວປູກເຕັມຢູ່ພີ່ນ້ອງເນາະ. ເປັນແນວໃດ ໄອ້ເບ້ຍຕົ້ນໝາກນົງໝາກນາວ ທີ່ບ່າວຈັນລາວອັນນັ້ນ? ອໍ ເລີ່ມຕິດແລ້ວນີ້ເນາະ ເລີ່ມຂຽວແລ້ວ. ງາມແລ້ວ. ເຈົ້າບໍ່ອັນນັ້ນນະ ເຈົ້າເວີ້ງອັນນັ້ນໄວ້ນີ້ ເວີ້ງໄວ້ແລ້ວເຈົ້າກໍຖອນຫຍ້າອອກ ແລ້ວເຈົ້າກໍເອົາຝຸ່ນນີ້ນັ້ນນະ ນີ້ ຝຸ່ນອັນນີ້ນີ້ ປົກໃສ່ແລ້ວໄມ້ ນີ້ ໂດຍ ມື້ອື່ນກ່ອນ. ເຈົ້າບ້າງເດີ ນ້າບ່າວຊິບອກ ເຈົ້າບ້າງຂຸມມັນ ບ້າງຂຸມມັນແລ້ວກໍເອົາອັນນັ້ນໃສ່ເນາະ. ໂດຍ. ເອົາຝຸ່ນໃສ່ ມັນກໍຂຽວນີ້ ນີ້ ເຫັນບໍ່? ນີ້ ເຈົ້າສັງເກດເບິ່ງນີ້ ຕົ້ນໝາກກະທັນເຈົ້ານີ້. ໂດຍ. ບໍ່ດົນໄດ໋ນີ້ ຈັກໜ້ອຍເຈົ້າກໍໄດ້ກິນແລ້ວນີ້ ມັນຕິດຄັກແລ້ວເດ້ນີ້. ໂດຍ ຈັກໜ້ອຍໄດ້ກິນແລ້ວ. ຂຽວແຫຼະເນາະ. ກະທັນ ກະທັນຫວານບັກໃຫຍ່ໆຫັ້ນແຫຼະນີ້ນະ. ໂດຍ ເບິ່ງບັດນັ້ນເຂົາຕາຍແລ້ວບັດນັ້ນ. ຮະ? ນັ້ນ ຢູ່ບ້ານນ້ຳນັ້ນເຂົາຕາຍແລ້ວ. ຕາຍແລ້ວ. ໂດຍ. ມັນຢູ່ໃນນີ້ມັນພັດງາມເນາະ. ປະມານເທົ່າໃດ ສີ່ຕົ້ນເຮົາປູກ. ເອົາມາປູກໄວ້ຢູ່ນີ້ຈະວ່າໂອເຄບໍ່ຈັກນະບ່າວວ່າເນາະ. ໜໍ່ໄມ້ເນາະ ຂຽວຄັກອີ່ຫຼີຫຼໍ. ຕົ້ນໝາກກະທານຕົ້ນນີ້ຊ່ຳໃສ່ປຸຍເລີຍພີ່ນ້ອງເອີຍເນາະ. ຕິດແລ້ວໝາກກະທານຕົ້ນນີ້ ບັດໃຫຍ່ນີ້ ໂອ້ ທີມງານໄດ້ມາກິນນຳແລ້ວນີ້. ໂດຍ ຖ້າທີມງານໃຫ້ກິນຄືກັນ. ພີ່ນ້ອງເອີຍເນາະ ຖືວ່າໂອເຄອະ ໝາກກະທານຕົ້ນນີ້ ຍອມຮັບວ່າງາມ. ໂອ້ ນີ້ເສຍ ໂຕທີ່ເສຍອອກເນາະ ໂຕທີ່ດຶງອອກເນາະ ຫຍ້າເນາະ. ດຶງອອກ ດຶງອອກ ແລ້ວກໍມາວາງໄວ້ໃຫ້ມັນເປັນອັນນັ້ນ ໃຫ້ມັນເປັນຝຸ່ນອີກຄືເກົ່າເນາະ ນ້ອງໄມ້. ນີ້ເຮົາຖອນ ອັນນີ້ປູກຍາມຝົນມັນບໍ່ຢາກອັນນັ້ນປານໃດ ຜັກກາດນີ້ ມັນບໍ່ຢາກຕິດປານໃດນະບ່າວ. ມັນບໍ່ໄດ້ງາມ. ມັນເຄັມນ້ຳຝົນບໍ່ຈັກເນາະ. ໂດຍ. ພໍ່ກັບແມ່ມາເອົາອັນນັ້ນໄປເນາະ ບາງເຊົ້ານີ້ເນາະ. ໂດຍ. ມື້ນີ້ກໍຄືລາວກໍບໍ່ໜ້າຊິໄດ້ຮູດມື້ນີ້ພີ່ນ້ອງເອີຍ ເພາະວ່າຝົນຕົກ. ປະມານຊ່ຳນີ້ເຂົາຮູດແລ້ວ. ຮູດ ຢຸດຝົນ ຢຸດຝົນເຂົາຮູດຄືກັນ. ຮູດຫຼາຍປານໃດ? ບໍ່ໄດ້ຫຼາຍ. ອໍ ຮູດຫຼາຍເຕີບແລ້ວບໍ່ ເຂົ້ານະ? ບໍ່ໄດ້ຫຼາຍ ເບິ່ງໂຕກ້ວຍໂຕນັ້ນເຂົາລົ້ມແລ້ວ. ຫຶ? ກ້ວຍລົ້ມ. ເອົ້າ ຄືລົ້ມແລ້ວ ຈັກທິດນ້ອງ ຈັ່ງຊິແລ້ວ ກະວ່າ? ປະມານ ບໍ່ໄດ້ພົດອອກວ່າ ແຕ່ປີກາຍນັ້ນ ຮູດສອງອາທິດ ສາມອາທິດ ຊ່ຳນັ້ນ. ສອງອາທິດ ສາມອາທິດຢູ່. ຊ່ຳນັ້ນເດ້ ເຂົ້າບໍ່ໄດ້ງາມ ບໍ່ຍາກຖືກພຸ້ນພູ. ຄະແນນວ່າເຮົາໄດ້ຕື່ນແຕ່ເຊົ້າແລ້ວ ມັນກະຊິງ່າຍນີ້ເນາະ. ໂດຍ. ມັນກະຊິໄດ້ໄວຢູ່ນະບ່າວເນາະ. ວ່າບໍ່ໄດ້ຂຶ້ນພູຊ່ຳນີ້ມັນສະບາຍ ຮູດເຂົ້າ ນີ້ຂຶ້ນພູທາງພຸ້ນພູ ຈັກໜ້ອຍກໍລົ້ມໝົດເຂົ້າຢູ່ນະ. ກໍຢ່າງ ຂຶ້ນພູລົງພູ. ໂດຍ ມັນຍາກອີ່ຫຼີ. ມື້ໜ້າກ່ອນຊິຖ່າຍໃຫ້ລາວບ່າວເບິ່ງ. FC ວ່າ ໂອ້ ນ້ອງມາຍແກງໜໍ່ໄມ້ຄືເປັນຕາແຊບແທ້ວ່າມື້ນັ້ນ. ເປັນແນວໃດມື້ນັ້ນ? ແຊບ. ເບິດບໍ່? ໝົດ ກໍກິນ. ສຸດຍອດເລີຍ. ໂດຍ. ຫຼາຍກໍກິນວ່າ ໂອ້ຍ ກິນມື້ອື່ນແດ່. ແຊບ. ໂດຍ ແກງເອງວ່າຊິແຊບ. ດຽວບໍ່ຮູ້ໃຫ້ເຂົາ. ມື້ນີ້ໄດ້ພັກຜ່ອນພີ່ນ້ອງ ທາງນ້ອງເພິ່ນກໍໄດ້ເນາະ. ຄັນວ່າຝົນບໍ່ຕົກນ້ອງເພິ່ນຄືຊິໄປກ່ຽວ ໄປຮູດເຂົ້າມື້ນີ້ພີ່ນ້ອງ. ມື້ອື່ນ. ຈັກໂມງເຈົ້າມາ ສົມມຸດວ່າເຈົ້າໄປຮູດ ເຈົ້າໄປແຕ່ເຊົ້າ ໄປກັບຈັກໂມງ? ປະມານຊ່ຳນີ້ຮອດບ້ານບໍ່? ໂດຍ. ເມືອ 3 ໂມງ ປະມານຊ່ຳນີ້ແຫຼະຮອດບ້ານ. ຊິຍ່າງ ເສັ້ນທາງ ຖ້າເສັ້ນທາງມັນເປື້ອນວ່າ ມັນຊິໄປບໍ່ໄດ້ແຫຼະ. ເບິ່ງລົດພະ ພໍ່ຂ້ອຍມັນລະປະຢູ່ໃນພູໂຕນັ້ນ ຂຶ້ນບໍ່ໄດ້ແລ້ວ ເສັ້ນທາງມັນຍາກອີ່ຫຼີ. ຍັງພໍ່ຂ້ອຍເກັ່ງ ຍັງເຈີ ຂະໜາດວ່າພໍ່ເຈົ້າຂັບລົດແຂງໄດ້ແລ້ວຕິ? ໂດຍ ພໍ່ຂ້ອຍເກັ່ງ. ປະມານແຕ່ປີກາຍນັ້ນໃສ່ເຂົ້າຫ້າກະສອບຍັງໄດ້ຢູ່ດີ ບໍ່ໄດ້ໃສ່ຫຍັງຍັງຂຶ້ນບໍ່ໄດ້. ຂະໜາດປີນີ້ ປີນີ້ແບບວ່າບໍ່ໄດ້ໃສ່ເຂົ້າກໍຍັງຂຶ້ນຍາກ. ໂດຍ. ເສັ້ນທາງມັນລື່ນ. ມັນລື່ນເນາະ. ໂດຍ ເຮົາກໍຄືກັນແຫຼະ ແຕ່ວ່ານີ້ ເຮັດ ໃຄແນ່ແຕ່ຂັບບໍ່ໄວເນາະ ຂັບໄວນີ້ເຈັບໂຕແລ້ວເຈົ້າເນາະ. ໂດຍ. ພີ່ນ້ອງເນາະ ກັບຄືວ່າຫັ້ນແຫຼະພີ່ນ້ອງ ຝົນບໍ່ເຊົາຈັກເທື່ອ. ຕົ້ນຫຍັງຊະນີ້ ໄມ້ ຢູ່ໃດ? ນີ້ ຕົ້ນໝາກຕອງ. ໂອ້ ຕົ້ນໝາກຕອງໄດ້ກິນ ປູກປະມານ 4-5 ປີນີ້ກໍໄດ້ກິນແລ້ວນີ້ເນາະ 4-5 ປີ 4-5 ປີ ຕົ້ນໝາກຕອງພີ່ນ້ອງ ມີຄົບແລ້ວຢູ່ໃນເຮືອນລາວນີ້. ໝາກອຶ ໝາກອຶນີ້ ຖືວ່າມີຫຼາຍຢ່າງແລ້ວ. ອັນນັ້ນໃບຫຍັງນະ? ໃບດອກໄມ້. ດອກໄມ້ກໍປູກ. ໂດຍ. ໂອ້ ພີ່ນ້ອງເອີຍເນາະ ແບບຕໍ່ໄປນີ້ແຮ່ງຊິຫຼາຍນະ ຜັກອັນນັ້ນ ໃບບົວບົກນະ ເກັບໄປຂາຍໄດ້ເລີຍເນາະ. ໂດຍ. ເຂົາເຈົ້າຮັບຊື້ເດ້ ໃບບົວບົກນະ ເຂົາເຈົ້າເອົາໄປປັ່ນ ປັ່ນນ້ຳບົວບົກເດ້ພີ່ນ້ອງເອີຍເນາະ. ຂ້ອຍຊິປູກໃຫ້ມັນຫຼາຍໂລດ. ປູກໄວ້ຫຼາຍໆໂລດ ໄມ້ເອີຍ ໃບບົວບົກນະ ແລ້ວເອົາໄປຂາຍ. ຮ້ານເອື້ອຍອາລົມດີນະ ລາວມັກປັ່ນຂາຍໃບບົວບົກນະ ກິນແກ້ຮ້ອນໃນພີ່ນ້ອງເອີຍເນາະ. ກິນກັບເຂົ້າປຸ້ນມັນແຊບ. ແມ່ນ ກິນກັບເຂົ້າປຸ້ນ ຫຼືວ່າໃສ່ແກງຂຽດນ້ອຍ. ເຄີຍບໍ່ແກງໃສ່ຂຽດນ້ອຍນະ? ບໍ່ເຄີຍ. ລອງແກງຊະເດີ ກັບຂຽດນ້ອຍເດີ. ໂດຍ. ໃບບົວບົກນີ້ເດີ ຖືວ່າສຸດຍອດແລ້ວນີ້ ຂຽວໆແບບນີ້ ປອດສານພິດ ພີ່ນ້ອງເອີຍເນາະ. ນີ້ ຂຽວໆແບບນີ້ເລີຍເນາະ. ອັນນີ້ຕົ້ນໃບເລື່ອຍພີ່ນ້ອງ ຫອມໃບເລື່ອຍ. ໄປເອົາຢູ່ໃນນາ. ຫຶ? ນີ້ໃບຕົວນັ້ນ ຜັກຕົວນັ້ນ ເຂົາໄປເອົາຢູ່ໃນນາ ເຂົາປູກ. ຢູ່ນີ້ກໍໝາກເຜັດຄືກັນ. ບໍ່? ຕົ້ນໝາກພິກບໍ່ນີ້ກໍໄດ້? ໂດຍ ຕົ້ນໝາກພິກຄືກັນ. ຈະປູກໄວ້ຍອມໆແບບນີ້ເລີຍບໍ່? ໂດຍ. ອໍ ຢູ່ໄຮ່ກໍຄືກັນ. ບໍ່ ມັນເປັນນຳຝົນອັນນີ້ນະ ຄະແນນວ່າຝົນມັນຢຸດນີ້ ພວກໝາກພິກນີ້ໜ້າຊິງາມ ເຂົາວ່າ ພວກຜັກກາດຫັ້ນນະ. ໂດຍ. ນີ້ມັນ ແຕ່ປີກາຍນີ້ເຫຼືອເຮົາກິນ ເຮົາຢູ່ປູກຢູ່ໄຮ່. ບໍ່? ໝາກສາລີນີ້ເຮົາປູກໝົດ ມີຂອງຫຼາຍປູກໝົດຢູ່ໄຮ່. ຊ່ວງນີ້ກໍໄດ້ກິນຢູ່ຫຼາຍ ເຮົາໄປຂາຍໃຫ້ພີ່ນ້ອງມາກິນນີ້. ຂ້ອຍຊິຖ້າທາງບ່າວເພິ່ງຊິມາໄປນຳກັນຢູ່ໄຮ່ເຮົາ. ບໍ່? ໂດຍ. ນ້າບ່າວກໍຊິໄປຄືກັນ ຄະແນນວ່າຝົນຢຸດ. ໃຫ້ມັນແດດກ່ອນປະມານອາທິດໜຶ່ງນັ້ນແຫຼະ ເຮົາຮຸດເຂົ້າ ເນາະ ຈັ່ງໄປເນາະ. ໂດຍ. ຊິໄປຢູ່ພີ່ນ້ອງ ຂ້ອຍກໍໄດ້. ໃຫ້ລະບ່າວຂຶ້ນ ຢ້ານລະບ່າວຂຶ້ນເມືອບໍ່ໄດ້ ຈັ່ງໄດ້ຖືເຂົ້າຖືນ້ຳກ່ອນ. ແມ່ນແຫຼະ ຕ້ອງຖືເຂົ້າຖືນ້ຳ ບໍ່ລະໄປປະມານເປັນຊົ່ວໂມງ ບໍ່ຄືນ້ອງເພິ່ນເວົ້າແຫຼະເນາະ. ໂດຍ. ແມ່ນລະຫວາ? ໂດຍ. ແຕ່ເຮົາກິນໄຄຢູ່ວ່າທາງພໍ່ແມ່ເຮົາວ່າ ເມື່ອຄືນຕ້ອງໄປຫາກົບ ຊິໄດ້ພໍກິນ. ທາງແຕ່ແມ່ເຮົາໄດ້ໄກ່. ເຮົາກິນໄກ່ແຕ່ ໄກ່ຫຍັງ? ໄກ່ປ່າ? ໂດຍ. ໂອ້ ໄດ້ໄກ່ປ່າບໍ່? ໂດຍ. ເຮັດແນວໃດຄືໄດ້ມັນ? ເຂົາໃສ່ຕົວນັ້ນ ໃສ່ແຮ້ວບໍ່? ໂດຍ. ຕົວໃຫຍ່ບໍ່ນ້ອງ? ຕົວໃຫຍ່ຢູ່ ໝົດເຂົາກິນແດ່ ເຂົາໄດ້ນົກແດ່. ນົກພ້ອມ? ໂດຍ. ໂອ້ ຄັກແລ້ວຊະເນາະ. ເມນູຂອງປ່າ ໂອ້ ສຸດຍອດແລ້ວເນາະ. ໜູ. ໂດຍ ຢູ່ນັ້ນກໍສະບາຍເດ້ ມີນ້ຳ ຢາກກິນຫຍັງໄປຊ້ອນກ່ອນ. ສະບາຍຢູ່ນັ້ນ ເຄິ່ງວ່າຊິໃຊ້ໂຕນີ້ກໍມີໝົດ ເຮົາປູກນີ້ ປູກປາເມັດເລີຍ. ໂດຍ. ຂີງວ່າຂອງຫຍັງເຮົາປູກໝົດ. ວ່າຄືຂອງເອື້ອຍນ້ຳໂຕນັ້ນເຮົາປູກ. ໄດ້ສ່ຳພໍກິນ. ຄືແບບນີ້ແຫຼະຕິ. ເຮົາບໍ່ຕ້ອງໄປຂໍຊື້ ຫຼືວ່າໄປຫາຂໍນຳຄົນອື່ນເນາະ. ໂດຍ. ເຮົາມີຫຍັງກໍປູກມ້ຽນ ຄືນ້ອງມາຍເພິ່ນນີ້ແຫຼະພີ່ນ້ອງ ປູກພວກ ຊິເປັນຜັກອີ່ຕູ່ເນາະ ຜັກບົວນີ້ ຜັກບົວນີ້ເພິ່ນກໍປູກນີ້ ພີ່ນ້ອງເອີຍເນາະ. ຫົວສີຂ່າ ຂ່າ ຫົວຈິງໄຄ ໝໍເຮົາປູກໝົດຢູ່ໄຮ່ ແລ້ວກໍຜັກນາງເລີດ ແລ້ວກໍມີໃບເລື່ອຍ ໃບຫຍັງ ມີສາລະພັດເລີຍພີ່ນ້ອງ. ຕໍ່ໄປກໍປູກເສີມອີກເນາະ. ໂດຍ. ຜັກເສີມຜັກຫຍັງປູກແມ່ນເນາະ. ຂ້ອຍຊິເຮັດເຊື້ອບັດນີ້ອີກນີ້. ບັດນີ້ມື້ຂ້ອຍກໍຊິປູກນີ້ງາມແລ້ວນີ້. ໝາກເຜັດຊ່ຳນີ້ເຮົາປູກຢູ່ໄຮ່ເຮົາ ເບິ່ງ ໝາກພິກບໍ່ ນັ້ນກໍໄດ້ ເຮົາຫຼາຍ. ໂດຍ. ໝາກພິກບໍ່? ໂດຍ. ດຸອີ່ຫຼີນີ້ ນີ້ ໝາກພິກກັນພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍເນາະ ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ບໍ່ວ່າຊິຢູ່ໃນ ແລະ ກໍຕ່າງປະເທດ ຂອບຄຸນເບິດສູ່ຜູ້ສູ່ຄົນ. ປໍ ດອກບົວຫຼາຍອີ່ຫຼີພີ່ນ້ອງ ຢູ່ໜອງນ້ຳນີ້ ໂອ້ ເນາະ ນ້ອງມາຍເນາະ. ໂດຍ. ກິນກັບແກງໜໍ່ໄມ້ນີ້ສຸດຍອດແລ້ວພີ່ນ້ອງເອີຍ. ເຮົາບໍ່ເຄີຍກິນກັບແກງໜໍ່ໄມ້. ແມ່ນບໍ່? ໂດຍ. ວ່າໂຕນັ້ນ ອາແຢມ ນ້ອງຢາກໄດ້ດອກບົວ. ເບິ່ງຢູ່ບໍ່? ພີ່ແຢມ ພີ່ແຢມ ອາແຢມເນາະ. ເຈົ້າເບິ່ງຢູ່ບໍ່ອາແຢມ? ເບິ່ງຢູ່. ແຢມ ນ້ອງຢາກໄດ້ດອກບົວ ເອົາໃຫ້ນ້ອງແດ່. ໄປຢູ່ໃກ້ໆ ແລ້ວລົດຖີບລົງນ້ຳຖ້ວມແລ້ວເດ້. ເຈົ້າຢາກໄດ້ເຈົ້າເກັບເອງ. ດົກເນາະ ດົກເນາະ. ໂດຍ ງາມອີ່ຫຼີ. ໄປຊະພີ່ນ້ອງເອີຍເນາະ ພໍ້ກັນໃໝ່. ຂອບຄຸນຫຼາຍໆເດີທີ່ຕິດຕາມເນາະ ແວະວຽນມາຫາທາງນ້ອງມາຍ ກະນ້ອງເພິ່ນຢູ່ພໍດີເລີຍເນາະ. ໄປນ້ອງມາຍ ບັນຊວນເດີພີ່ນ້ອງເດີ. ສະບາຍດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງປະເທດໃດ ທາງແຂວງໃດ ທາງບ່າວລາວ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນ ເງິນລ້ານ ຄົນເຈັບຢ່າໄດ້ ຄົນໄຂ້ຢ່າມີ ປາດຖະໜາສິ່ງໃດ ຂໍໃຫ້ມີສິ່ງນັ້ນ ຂອບໃຈອີ່ຫຼີເດີ ທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນເດີ. ສາທຸ ໂດຍ. ພີ່ນ້ອງເອີຍເນາະ ພໍ້ກັນໃໝ່. ຂອບຄຸນຫຼາຍທີ່ຕິດຕາມ ຝາກເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີເນາະ.